ຍົກມື ຂອບອົກຂອບໃຈ. ຂອບອົກຂອບໃຈຫຼາຍໆ ຂອງຜູ້ໃຫຍ່ຍັງ ຮັບນ້ອງກະທຸກຍາກແຫຼະ ຢູ່ນຳແມ່ ນຳພໍ່ ກະອີ່ສັງກະບໍ່ມີຫັ້ນນະ. ໂດຍ. ຢູ່ແຕ່ນຳແມ່ສອງຄົນ. ເຮົາ ແບບນ້ອງກະເປັນບ້າເປັນໂມງນີ້ແຫຼະ ໄປໃສກະບໍ່ໄດ້ ເຂົ້າໄຮ່ນາຕາກ້າກະບໍ່ມີ ດິນດອນກະຢູ່ຕີນປ້າລຸງນີ້ແຫຼະ ເຮົາກະບໍ່ມີອີ່ສັງ ດິນດອນກະບໍ່ມີ ຢູ່ກະດິນໝູ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ກະຢືນກັບນ້ອງໃໝ່ຄືເກົ່າພີ່ນ້ອງເນາະ. ຊິພາອ້າຍໄປໃສ? ພາອ້າຍມາເບິ່ງຄອບຄົວນີ້. ເປັນຫຍັງ? ລາຍລະອຽດບໍ່ຮູ້ ຮູ້ແຕ່ວ່າເຂົາຢູ່ສອງຄົນ. ໂດຍ. ເອື້ອຍລາວແບບວ່າ ລາວເປັນບ້າໝູນະ. ບ້າໝູ. ໂດຍ. ອັນໃດແບບສັກແມ່ນບໍ່? ໂດຍ. ໂດຍ. ທີ່ຈິງເຮົາຮູ້ຄ່າວໆແລ້ວພີ່ນ້ອງ ຢູ່ສອງຄົນເນາະ. ໂດຍ. ແມ່ນບໍ່? ຢູ່ສອງຄົນ. ແລ້ວກະ ນ້ອງເພິ່ນ ນ້ອງບໍ່? ເຮົາເອີ້ນນ້ອງເນາະ. ໂດຍ. ໂດຍ ນ້ອງຫຼືວ່າເອື້ອຍຫັ້ນແຫຼະ ລາວກະບໍ່ສົມບູນແບບນະ ຄ້າຍໆກໍຄືແບບເປັນບ້າໝູ ບໍ່ຮູ້ວ່າເປັນແນວໃດ ມີແຕ່ວ່າຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນພີ່ນ້ອງເນາະ. ເບິ່ງເຮືອນເບິ່ງຊານທາງນີ້ກ່ອນ ກ່ອນຊິຂຶ້ນເຮືອນພີ່ນ້ອງເອີຍ. ມາທາງນີ້ເລີຍ. ນີ້ເຮືອນບໍ່ນີ້? ເຮືອນລາວບໍ່? ໂດຍ. ຢູ່ຈັກຄົນ? ຢູ່ ສອງ ສອງຄົນ. ສອງ. ໂດຍ. ສອງ ສອງຄົນ. ໂດຍ. ອໍ ອັນນີ້ສວນເພິ່ນບໍ່ນີ້? ໂດຍ. ສວນຜັກລາວ. ເອົ້າ ຄືມຸງແບບນີ້ເຮືອນ ຈົນຂຶ້ນເດ້. ລາວເປັນຜູ້ຍິງບໍ່? ລາວເປັນຜູ້ຍິງ. ຜູ້ຍິງ ຜູ້ສາວ. ໂດຍ. ອໍ ມັນຢາກເບິດເດ້ເຮືອນນີ້ກໍໄດ້. ມາ ລຸເບິດເລີຍພີ່ນ້ອງເອີຍ. ໄປ ຂຶ້ນເຮືອນນ້ອງໃໝ່. ໂດຍ. ຄ່າວໆເບິ່ງປະມານນີ້ພີ່ນ້ອງເອີຍ. ໄປ ຂຶ້ນເຮືອນຂຶ້ນຊານພີ່ນ້ອງເອີຍ. ຂຶ້ນໄດ້ບໍ່? ໄດ້. ໄດ້ບໍ່? ໄປ ໄປ ເປີດແຟລດກໍໄດ້. ໄປ ເປີດແຟລດ. ເປັນບໍ່? ຂອງເພິ່ນຍັງເປີດບໍ່ເປັນຢູ່ພີ່ນ້ອງເອີຍ. ນີ້ບໍ່? ສະບາຍດີເດີ. ສະບາຍດີ. ສະບາຍດີ. ອັນນີ້ບໍ່ເຮືອນຊານ? ໂດຍ. ໂດຍ. ນີ້ນັ່ງມາ ນັ່ງ ນັ່ງ ນັ່ງໂລດເນາະ. ໄດ້ ເຫັນໄດ້ບໍ່? ແຈ້ງໄດ້ບໍ່? ຖ່າຍຮູບເປັນບໍ່? ຖ່າຍຮູບ ກົດທາງລຸ່ມສຸດເລີຍ. ໄດ້ບໍ່? ເປັນບໍ່? ນ້ອງ ເອົາບໍ່ນົບກໍໄດ້. ບໍ່ນົບກໍໄດ້. ເອົາຕາມສະບາຍ. ເອົາໄມ້ໃຫ້ນ້ອງ ເໜັບໃຫ້. ໄດ້. ຂໍອະນຸຍາດຖາມແດ່ ນ້ອງຊື່ຫຍັງ? ຊື່ນ້ອຍ. ຮະ? ຊື່ນ້ອຍ. ຊື່ນ້ອຍ. ອາຍຸຈັກປີແລ້ວ? 20 ປີ. 20 ປີ. ສະແດງວ່າລຸ້ນເອື້ອຍນ້ອງໃໝ່ ອັນນີ້ກໍກັບບ່າວເຈັບກໍເປັນນ້ອງພີ່ນ້ອງນະ. ຢູ່ເຮືອນຈັກຄົນ? ສອງ. ສອງຄົນ. ອີຫຍັງນີ້ທາງຫຼັງ? ເຂົ້າ. ເຂົ້າ. ອໍ ໄດ້ເຂົ້າມາແຕ່ໃສນີ້? ເຮັດນາບໍ່? ບໍ່. ຮັບຈ້າງແບບໄປຊ່ອຍປ້າລຸງຫັ້ນນະ. ອໍ ເຂົາກໍແບ່ງໃຫ້. ເຂົາແບ່ງໃຫ້. ເປັນຫຍັງ ຂໍອະນຸຍາດຖາມ ເປັນຫຍັງຄືແບບວ່າເວລາເວົ້າແບບສຽງອອກມັນຍາກນະ? ແບບມັນຄໍແຫບຫັ້ນນະ ບໍ່ສະບາຍ ບໍ່ສະບາຍ. ບໍ່ສະບາຍ. ເປັນຫຍັງ ເຈັບບ່ອນຄໍນີ້ບໍ່? ກໍບໍ່ວ່າ ເຈັບຄໍ ແບບອັນນ່າ ແບບໂສ້ ເປັນບ້າເປັນຫຍັງ ປາກກໍບໍ່ອອກຫັ້ນນະ. ເປັນບ້າ. ເປັນຫຍັງ ຍາມມັນເປັນ ມັນເປັນແບບໃດ ຍາມມັນເປັນ? ແບບເຮົາຊັກນີ້ແຫຼະ. ຊັກເລີຍ. ກິນແລ້ວບໍ່ ຢາຫຍັງ ຢາ? ບໍ່ໄດ້ກິນ ບໍ່ມີເງິນຊິຊື້ນີ້ແຫຼະ. ສະແດງວ່າມື້ໜຶ່ງນີ້ເປັນນີ້ຈັກເທື່ອ? ບາງທີກໍບໍ່ເປັນ ບາງທີກໍເປັນບໍ່? ບາງທີກໍບໍ່ເປັນ ບາງທີກໍມັນເປັນສອງສາມມື້ ສອງສາມເທື່ອກໍມີ ມັນເປັນ. ມື້ໜຶ່ງບໍ່? ບໍ່ເຈັບບໍ່ເວລາມັນເປັນນີ້ນະນ້ອງ? ມັນກໍເຈັບ ຫາມັນອັນນັ້ນ ມັນເຈັບແລ້ວ ມັນເປັນແລ້ວກໍມັນສ່ວງ ມັນເມື່ອຍ ໃນເຮັດຫຍັງກໍບໍ່ໄດ້. ອໍ ສະແດງວ່າບໍ່ໄດ້ກິນຢາ ບໍ່ຮູ້ວ່າມີຢາຫຼືວ່າພີ່ນ້ອງເນາະ ແບບສັກໝູນະ ຄັນມີ ມີແຕ່ວ່າໃຫ້ແນະນຳ ໃຫ້ FC ນີ້ພິມແນະນຳວ່າຢາແບບນີ້ແບບນີ້ຫັ້ນນະ. ແລ້ວຜູ້ໃດທີ່ເຄີຍເປັນ ແລ້ວກະປິ່ນປົວໄດ້ຫັ້ນນະ. ຢູ່ສອງຄົນພີ່ນ້ອງ. ແມ່ໄປໃສແມ່? ແມ່ໄປຮັບຈ້າງ ມີແຕ່ເຮົາຢູ່ຜູ້ດຽວນີ້. ບໍ່ເຄີຍໄປຮັບຈ້າງບໍ່? ບໍ່ ໄປໃສກໍບໍ່ໄດ້ນະ. ແລ້ວເຮົາເປັນອັນນີ້ ຊິໄປຮັບຈ້າງກໍບໍ່ໄດ້ນີ້. ແຕ່ວ່າຢ້ານນ້ອງເພິ່ນເວລາໄປເຂດມີຫ້ວຍນ້ຳຫັ້ນນະ ເພາະວ່າທາງບ້ານບໍ່ເຈັບນີ້ເຄີຍພີ່ນ້ອງ ເຄີຍເປັນແບບນີ້ ແຕ່ວ່າໄປແຖວຫ້ວຍນີ້ບໍ່ມີຄົນເຫັນ ບາດນີ້ ບາງທີລາວໄປຊັກບ່ອນຫ້ວຍນ້ຳຫັ້ນນະ ກໍບໍ່ມີຄົນຊ່ອຍ ຄັນຊັກແຖວນີ້ກໍໂອເຄ ຄັນໄປຈຸ່ມນ້ຳລະ ສາມຄົນແຫຼະຢູ່ບ້ານບໍ່ເຈັບ ເປັນແບບນັ້ນ ແຕ່ຢູ່ບ້ານເກົ່າພຸ້ນແຫຼະ ຄາວບໍ່ເຈັບຍັງນ້ອຍພີ່ນ້ອງ. ເຮືອນຊານກໍປະມານນີ້ ກໍຢູ່ສອງຄົນພີ່ນ້ອງກັບແມ່ ແບບພໍ່ເດ້? ພໍ່ກໍບໍ່ມີ ພໍ່ເສຍແລ້ວ. ເສຍດົນແລ້ວບໍ່? ດົນແລ້ວ 5-6 ປີແລ້ວເສຍ. 5-6 ປີ ກໍສະແດງວ່ານີ້ ຕອນນີ້ນີ້ມີແຕ່ແມ່ເຮັດວຽກ. ແມ່ນແຫຼະ. ນ້ອງໃໝ່ຮູ້ຈັກລາວໄດ້ຈັ່ງໃດ? ຮູ້ຈັກແບບວ່າຄົນບ້ານດຽວ. ຄົນບ້ານດຽວກັນ. ໂດຍ. ໄວ້ນ້ອງໃໝ່ເພິ່ນໃຫ້ບ່າວເຈັບມາເບິ່ງ ບ່າວເຈັບກໍບໍ່ຮູ້ວ່າແບບໃດແບບໃດຫັ້ນນະ ເພາະວ່າບ່າວເຈັບກໍພຸ້ນລະ ບໍ່ໄດ້ຢູ່ບ້ານດຽວ ນ້ອງໃໝ່ເພິ່ນໄດ້ເລົ່າຫັ້ນນະ ແບບວ່າອີ່ຕົນນ້ອງເພິ່ນ ເອົ້າ ບ່າວເຈັບກໍເລີຍຕັດສິນໃຈແບບໄປເບິ່ງ ບາງທີມີ FC ທາງບ່າວເຈັບມີຢູກມີຢານະ ຢາກຊ່ວຍເຫຼືອປະມານນັ້ນ. ແຕ່ລະມື້ນີ້ນ້ອງກິນຫຍັງ? ກິນ ກິນ ບໍ່ໄດ້ກິນຫຍັງ ກິນແຕ່ແຈ່ວກັບຜັກນີ້. ກັບຜັກຕະປູກນີ້ບໍ່? ແມ່ນ. ຊີ້ນນີ້ຍັງບໍ່ຄ່ອຍໄດ້ກິນເລີຍ. ບໍ່ມີເງິນ. ບໍ່ມີເງິນແລ້ວ ບໍ່ຕິພີ່ນ້ອງເອີຍ ເພາະວ່ານ້ອງເພິ່ນອາໄສຢູ່ສອງຄົນຫັ້ນລະ ຄືຮູ້ ອາໄສສອງຄົນ ແລ້ວກໍມີແຕ່ແມ່ໄປຮັບຈ້າງ ຮັບຈ້າງ ແລ້ວກໍຊື້ຫຍັງໄປຮັບຈ້າງໄດ້ເງິນມາ. ບໍ່ໄດ້ຊື້ຫຍັງ ມີແຕ່ຊື້ອັນນີ້ຫັ້ນແຫຼະ ຊື້ປາແດກແປ້ງນົວນີ້ແຫຼະ ຮັບຈ້າງຫັ້ນນະ. ເຂົ້ານີ້ກໍສີແລ້ວບໍ່ ເຂົ້ານີ້ ຫຼືວ່າເຂົ້າເປືອກ? ເຂົ້າເປືອກ. ເຂົ້າເປືອກ. ແບບບໍ່ທັນໄດ້ສີນະ ເຂົາກຳລັງໄຫ້ຫັ້ນແຫຼະ. ໂດຍ ກຳລັງໄຫ້ຈັກມື້ລະ? ສອງສາມມື້ນີ້. ສອງສາມມື້ນີ້. ໂດຍ. ໂອເຄ ດີແລ້ວ. ຫ້ອງນ້ຳນ້ອງແຖວໃດ? ຫ້ອງນ້ຳກໍບໍ່ມີ. ບໍ່ມີບໍ່ຫ້ອງນ້ຳ? ເວລາໄປຖ່າຍຫຍັງຢູ່ໃສ? ແບບເວລາໄປຖ່າຍກໍແຖວປ່າແຖວດົງນີ້ແຫຼະ. ຄືນ້ອງໃໝ່ເລີຍ? ແມ່ນແຫຼະ. ບໍ່ມີຫ້ອງນ້ຳ. ນ້ຳມີ ນ້ຳເນາະ? ມີ. ຄັນບໍ່ມີນ້ຳກໍຫົດສວນບໍ່ໄດ້ແລ້ວພີ່ນ້ອງ ເຮັດຍາມແລ້ງພີ່ນ້ອງ. ໄຟຟ້າກໍມີເນາະ ໄຟຟ້ານະ. ໂດຍ. ມີຢູ່ ບໍ່ມີຫ້ອງນ້ຳຄືກັບນ້ອງໃໝ່ລະ ບໍ່ມີຫ້ອງນ້ຳ ອີ່ຕົນຢູ່. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າເມັ້ນເຂົ້າມາວ່າ ເຮົາຕ້ອງປົວແບບໃດຫັ້ນນະ ແບບວ່າ FC ນີ້ໜ້າຊິຮູ້ຈັກຫັ້ນນະ ຢາແບບກິນຢາແບບນີ້ ຫຼືວ່າໄປປົວແບບນີ້ແບບນີ້ພີ່ນ້ອງ ເພາະວ່າບ່າວຈິບກໍບໍ່ຮູ້ພີ່ນ້ອງນະ. ໂອເຄ ແຈ້ງບໍ່? ໄປ ໄປ ເຈົ້າຍ້າຍເບິ່ງນັ້ນກໍໄດ້. ໄປ ນ້ອງໄປນັ່ງຢູ່ຫັ້ນກໍໄດ້. ມາ ໂອເຄບໍ່? ໂອເຄ ໂອເຄ ນັ່ງລົດ ນັ່ງລົດ ນັ່ງ ນັ່ງ ນັ່ງບໍ່ແຈ້ງ ບໍ່ແຈ້ງບໍ່? ໄປ ບາດນີ້ ອ້າຍກໍບໍ່ມີຫຍັງມາໃຫ້ເດີ. ມີແຕ່ວ່າ ອັນນີ້ກໍເປັນຂອງຜູ້ໃຫຍ່ຂອງອ້າຍເຄນນີຫັ້ນແຫຼະ ເງິນທີ່ນຳບ່າວຈິບ ແຕ່ວ່າບ່າວຈິບກໍຊິຈົດໄວ້ ຊື້ມາ 130,000 ພີ່ນ້ອງເນາະ ເພາະວ່າບໍ່ມີຫຍັງນະ ບໍ່ໄດ້ຕຽມຫຍັງພີ່ນ້ອງເນາະ ກໍເລີຍມາມອບໃຫ້ນີ້. ເປັນຂອງຜູ້ໃຫຍ່ເດີ. ອວຍພອນໃຫ້ຜູ້ໃຫຍ່ເປັນບໍ່? ອ້າຍເຄນນີ ພີ່ນ້ອງນະ ຍົກມື ຂອບອົກຂອບໃຈ ຂອບອົກຂອບໃຈຫຼາຍໆ ຂອງຜູ້ໃຫຍ່ ຍັງແບບນ້ອງກະທຸກຍາກແຫຼະ ຢູ່ນຳແມ່ ນຳພໍ່ ກະອີ່ສັງກະບໍ່ມີຫັ້ນນະ. ໂດຍ ຢູ່ແຕ່ນຳແມ່ສອງຄົນ ເຮົາແບບນ້ອງກະເປັນບ້າເປັນໂມກນີ້ແຫຼະ ໄປໃສກະບໍ່ໄດ້. ເຂົ້າໄຮ່ນາຕາກ້າກະບໍ່ມີ ດິນດອນກະຢູ່ຕີນປ້າລຸງນີ້ແຫຼະ. ເຮົາກະບໍ່ມີອີ່ສັງ ດິນດອນກະບໍ່ມີ ຢູ່ກະດິນໝູ່. ເນາະ ອວຍພອນໃຫ້ຜູ້ໃຫຍ່ທີ່ຊື້ໝີ່ມາໃຫ້ ອວຍພອນຜູ້ໃຫຍ່ ແລະ ອີ່ຫຍັງ ຜູ້ໃຫຍ່ອີ່ຫຍັງ ອວຍພອນ ເຄນນີ ເຄນນີ. ໂດຍ ຊິພາເວົ້າເດີ ຂອບໃຈຫຼາຍໆເດີ ເວົ້າ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ທີ່ຝາກໝີ່ມາໃຫ້ ທີ່ຝາກໝີ່ມາໃຫ້ ຂໍໃຫ້ຜູ້ໃຫຍ່ ຂໍໃຫ້ຜູ້ໃຫຍ່ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເດີ ສຸຂະພາບແຂງແຮງເດີ ສາທຸ ສາ ຊິພານ້ອງເພິ່ນເວົ້າກະຫຼາຍກະບໍ່ໄດ້ອີ່ຕົນພີ່ນ້ອງນະ ນ້ອງລາວກະເວົ້າຍາກພີ່ນ້ອງນະ ປະມານນີ້ພໍ່ພີ່ນ້ອງນະ ມີແຕ່ວ່າບ່າວຈິບກະບໍ່ມີຫຍັງຫຼາຍ ກະມາເບິ່ງຫັ້ນແຫຼະ ຕາມທີ່ນ້ອງໃໝ່ ນ້ອງເພິ່ນພາໄປພີ່ນ້ອງນະ ອີ່ຕົນຢູ່ ຈັກຊິເຮັດແນວໃດ ມີແຕ່ຊິຫາຢາເດີ ບາງທີມີຜູ້ໃຫຍ່ເຂົາແນະນຳວ່າໃຫ້ກິນຢາແບບນີ້ແບບນີ້ ໂດຍ ບາງທີເຂົາມີຢາເຂົາຊິສົ່ງມາໃຫ້ ຖ້າບໍ່ມີກະບໍ່ເປັນຫຍັງ ອ້າຍກະບໍ່ຈັກຊິວ່າ ແລະ ອ້າຍກະບໍ່ມີຢານະເດີ ໂດຍ ແຕ່ວ່າອ້າຍກະມີແຕ່ວ່າຖ່າຍໃຫ້ FC ຜູ້ໃຫຍ່ໃຈບຸນໄດ້ເບິ່ງຫັ້ນແຫຼະ ບາງທີ ໂດຍ ຜູ້ໃຫຍ່ເພິ່ນມີຢາ ຫຼືວ່າຢາກຊ່ວຍເຫຼືອເຂົ້ານ້ຳບໍ່ນະ ຍັງຂາດເຂີນຫຼາຍຢ່າງພີ່ນ້ອງ ຫ້ອງນ້ຳພຸ້ນແຫຼະ ແລ່ນເຂົ້າປ່າ ຫ້ອງນ້ຳນີ້ກະໄດ້ ນ້ອງໃໝ່ຄືກັນ ທາງນີ້ກະຂຶ້ນໄດ້ເດ້ນີ້ ນີ້ທາງນີ້ ແຕ່ຜ້າຫົ່ມລະກາງໄວ້ ຄັນບໍ່ນີ້ຂຶ້ນໄດ້ ບໍ່ເຈັບເບິ່ງນ້ອງຢາ. ໄປບາດນີ້ ອ້າຍກະຊິກັບເດ້ບາດນີ້ເດີ ໂດຍ ສູ້ໆເດີ ໂດຍ ອ້າຍເຊື່ອວ່າມື້ໃດມື້ໜຶ່ງນ້ອງກະບາງທີຫາຍນະ ຂໍແຕ່ວ່າຢ່າທໍ້ຖອຍເດີ ໂດຍ ໄປບາດນີ້ ນ້ອງໃໝ່ ກັບກ່ອນເດີ ໂດຍ ສູ້ໆ ໂດຍ ສູ້ໆຄືກັນ ໂດຍ ໄປ ບັນທຶກ ໄປ ກັບ ນີ້ພໍ່ພີ່ນ້ອງເອີຍ ເຮືອນຊານກະຖາມວ່າໃຫຍ່ກະໃຫຍ່ເນາະ ແຕ່ວ່າຄືເຫັນນະພີ່ນ້ອງເອີຍ ສັງກະສີແອບ ທາງນີ້ກະ ປ້າ ຈັກຊິວ່າຈັ່ງໃດເລີຍພີ່ນ້ອງເອີຍ. ຍັງດີຢູ່ພີ່ນ້ອງ ມີນ້ຳ ບໍ່ມີນ້ຳນະ ໂອ້ ລຳບາກເລີຍ. ກໍພໍໄດ້ກິນຢູ່ ຜັກຫຍ້າມີຢູ່ພີ່ນ້ອງ ແມ່ລາວປູກໄວ້ເລີຍ. ບັດທາງເທິງກໍຮຽນເບິດເລີຍເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຕາມທີ່ FC ເຫັນນັ້ນແຫຼະເນາະ ນ້ອງໃໝ່ເພິ່ນພາໄປພີ່ນ້ອງເນາະ. ບ່າວເຈັບກໍຮູ້ສຶກວ່າອີ່ຕົນນ້ອງເພິ່ນເນາະ ມີແຕ່ແມ່ ບໍ່ຮູ້ວ່າແມ່ກໍສະບາຍດີຫຼືບໍ່ ເຖົ້າຫຼືບໍ່ພີ່ນ້ອງ ຍັງບໍ່ທັນເຫັນພີ່ນ້ອງເນາະ. ແຕ່ວ່າມື້ໜ້າມື້ເນີ ບ່າວເຈັບກໍຊິມາເບິ່ງໃໝ່ພີ່ນ້ອງເນາະ. ຢາກຊ່ອຍເຫຼືອ ມີແຕ່ວ່າຖ້າຜູ້ໃຫຍ່ໃຈບຸນ ຫຼືວ່າ FC ທຸກທ່ານເນາະ ມີຢາ ຫຼືວ່າອີ່ຫຍັງກໍແລ້ວແຕ່ ເຮັດໃຫ້ນ້ອງຫາຍໄດ້ນະ ໃຫ້ເມັ້ນແນະນຳວ່າຢານີ້ ຢານີ້ ພີ່ນ້ອງ. ບາງທີບ່າວເຈັບມີເງິນກໍຊິຊື້ໄປໃຫ້ນ້ອງເພິ່ນໄວ້ຕົນ ເວລານ້ອງເພິ່ນເວົ້າ ເອົາແບບສຽງແບບ ເປັ່ງສຽງອອກຍາກພີ່ນ້ອງ ເຈັບຄໍແດ່ ແບບສຸຂະພາບບໍ່ແຂງແຮງ ເພາະວ່າສັກຫັ້ນນະ ສັກບາງທີມື້ໜຶ່ງກໍສາມເທື່ອ ນ້ອງເພິ່ນວ່າ ບາງທີກໍເທື່ອໜຶ່ງພີ່ນ້ອງ ປະມານນັ້ນພີ່ນ້ອງເນາະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ລືມບໍ່ໄດ້ກໍຄືອ້າຍເຄນນີເນາະ ທີ່ສົ່ງເງິນມາໃຫ້ບ່າວເຈັບເປັນສະພານບຸນເນາະ ແບ່ງປັນຄົນລະເລັກຄົນລະນ້ອຍເນາະ. ຈັ່ງໃດກໍຂໍໃຫ້ອ້າຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ສຳຄັນທີ່ສຸດກໍຄືຢາກຂອບໃຈນ້ອງໃໝ່ເນາະ ທີ່ໃຫ້ບ່າວເຈັບມາເບິ່ງ ບາງທີມີ FC ເພິ່ນຢາກຊ່ວຍເຫຼືອພີ່ນ້ອງເນາະ. ປະມານນີ້ ພົບກັນຄລິບໜ້າພີ່ນ້ອງເນາະ. ບ່າວເຈັບຊິຂໍອະນຸຍາດຈົບຄລິບກ່ອນ ຊິອອກເດີນທາງເມືອນະ. ສະບາຍດີເດີ ບາຍບາຍພີ່ນ້ອງ.